ກິດຈະການບົດທີ 16 ຂໍ້ 16 ຫາ 40 ມີຫົວຂໍ້ວ່າ ການຖືກຂັງຄຸກທີ່ເມືອງຟີລິບປອຍ. ຢູ່ມາເມື່ອພວກເຮົາກຳລັງອອກໄປຍັງບ່ອນໄຫວ້ວອນ, ມີຍິງໄຊ້ຄົນໜຶ່ງຊຶ່ງມີຜີໝໍດູເຂົ້າສິງຢູ່ ໄດ້ມາພົບພວກເຮົາ. ຍິງນັ້ນເຄີຍໃຊ້ວິຊາໝໍດູຫາເງິນໃຫ້ນາຍຂອງຕົນໄດ້ເປັນຈຳນວນຫຼາຍ. ຍິງນີ້ໄດ້ຕິດຕາມໂປໂລ ແລະ ພວກເຮົາໄປ. ມັນຮ້ອງຂຶ້ນວ່າ, ຄົນເຫຼົ່ານີ້ແມ່ນຂ້ອຍໃຊ້ຂອງພະເຈົ້າສູງສຸດ, ໄດ້ມາປະກາດເລື່ອງທາງພົ້ນໃຫ້ແກ່ທ່ານທັງຫຼາຍ. ນາງໄດ້ເຮັດດັ່ງນີ້ເປັນເວລາຫຼາຍວັນຜ່ານໄປ. ຝ່າຍໂປໂລກໍເຫຼືອໃຈ, ຈຶ່ງຫຼຽວໜ້າໄປສັ່ງຜີນັ້ນວ່າ, ໃນພະນາມແຫ່ງພະເຢຊູຄຣິດ, ກູສັ່ງມຶງອອກຈາກຍິງນີ້ເສຍ, ຍິງນັ້ນເສຍ. ມັນກໍອອກມາໃນເວລານັ້ນ. ແຕ່ເມື່ອພວກນາຍຂອງຍິງນັ້ນເຫັນວ່າພວກຕົນໝົດຫວັງທີ່ຈະໄດ້ເງິນແລ້ວ, ກໍໄດ້ຈັບໂປໂລ ແລະ ຊີລາ ລາກໄປຫາພວກຜູ້ປົກຄອງໃນບ່ອນຊຸມນຸມ. ເມື່ອໄດ້ພາທ່ານທັງສອງມາເຖິງພວກຜູ້ປົກຄອງແລ້ວ, ກໍເວົ້າວ່າ, ສອງຄົນນີ້ແຫຼະໄດ້ກໍ່ເຫດວຸ່ນວາຍຂຶ້ນໃນເມືອງຂອງເຮົາ. ເຂົາເປັນຊາວຢິວ, ປະກາດຍັງຮີດຄອງປະເພນີອັນຜິດກົດທີ່ພວກເຮົາຊາວໂຣມຈະຮັບເອົາ ຫຼື ຂັດຕາມບໍ່ໄດ້. ປະຊາຊົນກໍລຸກຂຶ້ນຕໍ່ສູ້ໂປໂລ ແລະ ຊີລາ. ສ່ວນຜູ້ປົກຄອງກໍໄດ້ຈີກເຄື່ອງນຸ່ງຂອງທ່ານທັງສອງເສຍ ແລ້ວສັ່ງໃຫ້ເອົາໄມ້ແສ້ຂ້ຽນ. ເມື່ອຂ້ຽນທ່ານທັງຫຼາຍບາດແລ້ວ ກໍເອົາໄປຍັດໃສ່ຄຸກ ແລະ ສັ່ງທຳມະໂລງໃຫ້ຮັກສາເຂົາໄວ້ໃຫ້ດີ. ເມື່ອໄດ້ຮັບຄຳສັ່ງຢ່າງນີ້ແລ້ວ, ທຳມະໂລງກໍໄດ້ຍັດທ່ານທັງສອງໄວ້ໃນຫ້ອງຊັ້ນໃນ ແລະ ເອົາຕີນໃສ່ຄືໄວ້ໃຫ້ແໜ້ນ. ແຕ່ພໍປະມານທ່ຽງຄືນ, ໂປໂລກັບຊີລາກໍພາກັນອ້ອນວອນ ແລະ ຮ້ອງເພງສັນລະເສີນພະເຈົ້າ. ພວກນັກໂທດກໍຟັງຢູ່. ໃນປັດຈຸບັນນັ້ນກໍເກີດແຜ່ນດິນຫວັ່ນໄຫວໃຫຍ່ ຈົນຮາກຄຸກສະທ້ານສະເທືອນ ແລະ ໃນທັນໃດນັ້ນປະຕູຄຸກກໍໄຂອອກທຸກບານ ແລະ ເຄື່ອງຜູກມັດທຸກຄົນກໍຫຼຸດເສຍ. ເມື່ອທຳມະໂລງຕື່ນຂຶ້ນ ກໍເຫັນປະຕູຄຸກໄຂ, ຈຶ່ງຄິດວ່ານັກໂທດໜີໄປໝົດແລ້ວ, ເລີຍຊັກດາບອອກ ຈວນຈະຂ້າຕົວເສຍ. ແຕ່ໂປໂລໄດ້ຮ້ອງສຽງດັງວ່າ, ຢ່າເຮັດຮ້າຍອັນໃດແກ່ຕົວເທາະ, ພວກເຮົາຍັງຢູ່ທີ່ນີ້ທຸກຄົນ. ເມື່ອທຳມະໂລງໄດ້ເອີ້ນໃຫ້ເອົາໄຟມາແລ້ວ, ກໍແລ່ນໂດດເຂົ້າໄປດ້ວຍຕົວສັ່ນ, ຄາບລົງທີ່ຕີນຂອງໂປໂລ ແລະ ຊີລາ ແລະ ໄດ້ພາທ່ານທັງສອງອອກມາຖາມວ່າ, ທ່ານເອີຍ, ຂ້ານ້ອຍຈະຕ້ອງເຮັດແນວໃດຕໍ່ໄປຈຶ່ງຈະພົ້ນໄດ້? ໂປໂລກັບຊີລາຕອບວ່າ, ຈົ່ງເຊື່ອວາງໃຈໃນພະເຢຊູເຈົ້າ ແລະ ທ່ານຈະໄດ້ພົ້ນທັງຄົວເຮືອນຂອງທ່ານດ້ວຍ. ທ່ານທັງສອງຈຶ່ງໄດ້ກ່າວພະທຳຂອງພະຜູ້ເປັນເຈົ້າໃຫ້ທຳມະໂລງກັບຄົວເຮືອນທຸກຄົນຂອງທ່ານຟັງ. ໃນກາງຄືນຊົ່ວໂມງດຽວກັນນັ້ນ, ທຳມະໂລງໄດ້ພາໂປໂລກັບຊີລາໄປລ້າງບາດ ແລະ ໃນທັນໃດນັ້ນ ທຳມະໂລງໄດ້ຮັບບັບຕິສະມາກັບທັງຄົວເຮືອນຂອງຕົນ. ແລ້ວໄດ້ພາທ່ານທັງສອງຂຶ້ນໄປໃນເຮືອນຂອງຕົນ, ຈັດໂຕະລ້ຽງດ້ວຍຄວາມຊົມຊື່ນຍິນດີ, ພ້ອມດ້ວຍຄົວເຮືອນທັງໝົດ, ເພາະໄດ້ວາງໃຈເຊື່ອໃນພະເຈົ້າແລ້ວ. ຄັນຮຸ່ງເຊົ້າມາ, ພວກຜູ້ປົກຄອງໄດ້ໃຊ້ຕຳຫຼວດໄປບອກທຳມະໂລງວ່າ ໃຫ້ປ່ອຍສອງຄົນນັ້ນເສຍ. ທຳມະໂລງຈຶ່ງແຈ້ງຄວາມນັ້ນຕໍ່ໂປໂລວ່າ ຜູ້ປົກຄອງໄດ້ໃຊ້ ຄົນມາບອກວ່າໃຫ້ປ່ອຍທ່ານທັງສອງ. ເຫດສັນນັ້ນ, ບັດນີ້ເຊີນອອກໄປດ້ວຍຄວາມສະຫງົບສຸກ. ແຕ່ໂປໂລໄດ້ກ່າວແກ່ພວກຕຳຫຼວດວ່າ, ເຂົາໄດ້ຂ້ຽນເຮົາຜູ້ເປັນສັນຊາດໂຣມຕໍ່ໜ້າຄົນທັງຫຼາຍ ກ່ອນຕັດສິນຄວາມ ແລະ ໄດ້ຍັດໃສ່ຄຸກໄວ້. ມາບັດນີ້ເຂົາຈະເຊືອກໃສ່ໃຫ້ເຮົາອອກໄປເປັນການລັບ ຫຼື ເຮັດຢ່າງນັ້ນບໍ່ໄດ້. ໃຫ້ເຂົາເອງມາພາພວກເຮົາອອກໄປ. ພວກຕຳຫຼວດໄດ້ນຳຄວາມນີ້ໄປແຈ້ງຕໍ່ພວກຜູ້ປົກຄອງ. ເມື່ອຜູ້ປົກຄອງໄດ້ຍິນວ່າໂປໂລກັບຊີລາເປັນຄົນສັນຊາດໂຣມ, ເຂົາກໍຕົກໃຈ, ຈຶ່ງພ້ອມກັນມາຂໍອະໄພໂທດນຳທ່ານທັງສອງ. ຄັນພາອອກໄປແລ້ວ, ຈຶ່ງຂໍໃຫ້ໂປໂລກັບຊີລາອອກໄປຈາກເມືອງເສຍ. ເມື່ອໄດ້ອອກຈາກຄຸກແລ້ວ, ທ່ານທັງສອງໄດ້ເຂົ້າໄປໃນຕົວເມືອງຢູເດຍ. ເມື່ອພົບພວກທີ່ພີ່ນ້ອງກໍໄດ້ກ່າວຄຳໜູນໃຈ ແລ້ວຈຶ່ງລາຈາກໄປ. ນີ້ຄືພະທຳຂອງພະເຈົ້າ. ອາເມນ. ເຮົາຮ່ວມໃຈກັນ.